ຄລິບນີ້ກໍຂໍກ່າວຄຳວ່າສະບາຍດີ FC ຂອງຊ່າງໄຊໝົດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ກໍຈະມາອັບເດດສະຖານະການພາຍຸທີ່ກຳລັງໂຫມກະໜ່ຳປະເທດຫວຽດນາມ ແລະ ປະເທດລາວຂອງພວກເຮົາເນາະ. ໂຕນີ້ຈະເປັນຝົນທີ່ຕົກແຮງອີ່ຫຼີອີ່ຫຼໍຫັ້ນແຫຼະພີ່ນ້ອງເອີຍ, ຕົກແຮງແລ້ວກໍຕົກຈຶ້ງເນາະ. ໂດຍໃນຂະນະນີ້ຝົນຈະຕົກນັບຕັ້ງແຕ່ຄຳມ່ວນລົງມາຫາພີ້ແຫຼະ ເຊກອງ ຫຼືວ່າອັດຕະປືພີ້ເນາະ. ໂດຍຈຸດສູນກາງຝົນຈະແຮງຢູ່ແຖວໆລຽບຊາຍແດນລາວຫວຽດ ແລ້ວກໍຕໍ່ອອກມາແຖວໆກາງເນາະ. ຈຸດແດງໆເຫຼືອງໆນັ້ນແມ່ນຈຸດທີ່ຝົນຕົກໜັກພີ່ນ້ອງ, ແດງໆເຫຼືອງໆນີ້ຕົກໜັກເນາະ, ບ່ອນແດງຕົກໜັກອີ່ຫຼີອີ່ຫຼໍຫັ້ນແຫຼະພີ່ນ້ອງເອີຍ, ຕົກຈົນຊິບໍ່ມື່ນຫູມື່ນຕາເລີຍ. ຖືວ່າຝົນແຮງອີ່ຫຼີພີ່ນ້ອງ, ລະວັງນ້ຳຖ້ວມฉัບພລັນເດີ ແຖວເຊຈຳພອນ ເຊບັ້ງຫຽງເນາະ. ຖືວ່າຝົນຈະສິ້ນສຸດໄປໃນວັນທີ 14 ພີ່ນ້ອງ. ນີ້ຄືເຫັນນຳກັນໃນວິດີໂອ ພາຍຸຈະເຄື່ອນໂຕຂຶ້ນໄປທາງປະເທດຈີນເນາະ, ຈະຂຶ້ນໄປທາງປະເທດຈີນເນາະ. ອັນນີ້ແມ່ນພາຍຸບໍ່ໄດ້ພາດຜ່ານປະເທດລາວເນາະ, ຖືວ່າພຽງແຕ່ຫຍັບເຂົ້າມາໃກ້ຊື່ໆ ຍັງສົ່ງອິດທິພົນໄດ້ຊ່ຳນີ້ລະພີ່ນ້ອງ. ຖືວ່າໃນປີນີ້ຍັງບໍ່ທັນໄດ້ເຫັນພາຍຸທີ່ຈະພາດຜ່ານປະເທດລາວເນາະ, ມີພຽງແຕ່ພາຍຸລະດູຮ້ອນ ແລະກະພາຍຸລູກນີ້ເນາະ ທີ່ເຂົ້າມາໃກ້ໆເນາະ, ແຕ່ເພິ່ນກໍບໍ່ໄດ້ເຄື່ອນຜ່ານດອກ, ເພິ່ນມາຢາມໜ້ອຍໜຶ່ງ ເພິ່ນວ່າ ສະເທືອນໄປຫຼາຍເຕີບພີ່ນ້ອງ. ແຕ່ວ່າເປັນຝົນທີ່ໜັກພີ່ນ້ອງ, ຕົກແຮງ ຕົກຈຶ້ງເນາະ. ຊິຄ້າຍໆແດ່ກໍຊ່ວງບ່າຍໆຂອງ 13 ພຸ້ນແຫຼະເນາະ. ສ່ວນວ່າພາກເໜືອ ຝົນຈະບໍ່ຮອດນະພີ່ນ້ອງເນາະ, ຖືວ່າຫາຍຫ່ວງໄປເນາະ ທາງພາກເໜືອເພິ່ນເນາະ. ພາຍຸລູກນີ້ຈະບໍ່ຮອດເນາະ, ຢ່າງໄດ້ກໍຮອດແຕ່ບໍລິຄຳໄຊເນາະ ສູງສຸດ. ແຖວຄຳມ່ວນນີ້ໜ້າຈະຮອດຢູ່ເນາະ, ເພາະວ່າທາງ FC ເພິ່ນແຈ້ງມາ ມື້ນີ້ກໍຕົກເບິດມື້, ຕົກຕັ້ງແຕ່ທ່ຽງຄືນຈົນເບິດມື້ ຍັງບໍ່ເຊົາເພິ່ນວ່າ. ຄືນທີ່ຜ່ານມານະແມ່ນເພິ່ນແຊມເປິ້ນຊື່ໆເດີພີ່ນ້ອງເດີ, ຄືນມື້ນີ້ແຫຼະທີ່ມັນຈະແຮງສຸດໆນະ. ຄືນຜ່ານມາເພິ່ນແຊມເປິ້ນຊື່ໆ, ສະນັ້ນແຫຼະ ກະກຽມຮັບໄມ້ຮັບມືພີ່ນ້ອງ, ໃຫ້ມີສະຕິເນາະ, ໃຫ້ມີສະຕິລະວັງໂຕເຂດແຄມນ້ຳເນາະ, ບໍ່ວ່າຈະເປັນເຊບັ້ງຫຽງ ເຊຈຳພອນເນາະ ຫຼືວ່າແຄມຫ້ວຍ ກໍລະມັດລະວັງ ຄັນແທນາຂາດຫັ້ນແຫຼະພີ່ນ້ອງເນາະ. ປະມານນັ້ນເດີພີ່ນ້ອງເດີ, ພາມາເບິ່ງພາຍຸອີ່ຫຍັງຕ່າງໆ ອັບເດດສະຖານະການໃຫ້ກັບ FC ໄດ້ເບິ່ງ ໄດ້ມີສະຕິ ຫຼືວ່າບ່ອນທີ່ບໍ່ມີຝົນກໍໄດ້ອຸ່ນໃຈ. ໂອ້ຍ ຝົນບໍ່ຮອດເຮົາກໍດີ ເພາະວ່າເນາະ, ບາງບ່ອນກໍ ໂອ້ຍ ຄຶດນຳຢູ່ວ່າ ມື້ຄືນນີ້ມັນແຮງ ມາມື້ນີ້ມັນຊິຄ່ອຍ, ຍັງບໍ່ທັນຮອດຍາມຄ່ອຍພີ່ນ້ອງ. ຕອນບ່າຍຂອງວັນທີ 13 ຄ່ອຍແທ້ແນ່ນອນພີ່ນ້ອງ. ເອົາ ຕິດຕາມໄປນຳກັນເດີພີ່ນ້ອງເດີ ສະຖານະການ. ເອົາ ສຸດທ້າຍນີ້ກໍຂໍຂອບໃຈສຳລັບ FC ທີ່ເຂົ້າມາກົດໄລກົດແຊ ຫຼືວ່າເຂົ້າມາຮັບຊົມຄລິບເນາະ. ຊ່າງໄຊກໍຝາກໆໄວ້ເດີ, ຜູ້ໃດທີ່ເຂົ້າມາກໍຢ່າລືມໄປຕິດຕາມທາງຊ່ອງ YouTube Channel ຂອງຊ່າງໄຊແດ່ເນາະ ເພື່ອຈະເປີດສ້າງລາຍໄດ້ນະ. ເພາະວ່າເຮັດທາງເພຈ Facebook ນີ້ກະຍັງບໍ່ທັນໄດ້ສາມາດສ້າງລາຍໄດ້ໄດ້ ເພາະວ່າມັນບໍ່ເຂົ້າເກນຂອງ Facebook ເພິ່ນເນາະ, ເພິ່ນບໍ່ມີນະໂຍບາຍໃຫ້ປະເທດລາວເຮົາ. ສະນັ້ນເຮົາກໍຖ້າຕໍ່ໄປ, ຖ້າເອົາຢູ່ທາງ YouTube ເນາະ. ກໍຢ່າລືມໄປກົດໄລກົດແຊທາງຊ່າງໄຊ Channel ທາງ YouTube ເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ຂໍຈົບສ່ຳນີ້ພີ່ນ້ອງ.